ຫ້ເອົາແຮ່ກັບຊາຍມາກ່ອນ ບໍ່ໄດ້ເງິນອີກ ແລ້ວກະສັ່ງໄປເທື່ອລະຢ່າງ ເພິ່ນວ່າ. ໂດຍ ໂດຍ ຄ່ອຍເຮັດ ໝັ້ນໃຈວ່າຜູ້ໃດເພິ່ນເຮັດເຮືອນ ໃຜກໍໄດ້ຢູ່ ວ່າຜູ້ໃດເພິ່ນເຮັດເພິ່ນ ໂດຍ ເຖົ້າດອນລາວແນະນຳໃຫ້ວ່າແບບໃດແບບໃດ ເວົ້າເລື່ອງຂອງລາຄາ ລາວກໍຊິແນະນຳໃຫ້ວ່າເຮັດຊ່ຳນີ້ຊ່ຳນີ້ ມັນຊິໝົດຊ່ຳໃດ. ລາວໄລ່ໄດ້ເນາະ. ຊ່າງເພິ່ນກໍຕ້ອງຮູ້ເບິດຫັ້ນແຫຼະ ຊ່າງເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເນາະ. ພໍ້ກັນກັບຊ່ອງສາວບຸນມາບ້ານເຮົາຄືເກົ່າ ມາພໍ້ກັນມື້ນີ້ພີ່ນ້ອງເນາະ ແວະມາຫາທາງສາວໜ້ອຍ ຫຼືວ່າສາວໜ້ອຍຄົນພິການ ຜົວລາວຊື່ເລ່ນີ້ ທີ່ສາວບຸນເຄີຍມາຫາທຸກມື້ພີ່ນ້ອງເອີຍເນາະ. ມາຫາທຸກມື້ທີ່ສາວບຸນເຂົ້າມາກະມາເປັນສະພານບຸນໃຫ້ທາງຜູ້ໃຫຍ່ໃຈດີເພິ່ນເນາະ. ຕອນນີ້ກະກຳລັງຊິເລີ່ມຕົ້ນພີ່ນ້ອງເອີຍ ເລີ່ມຕົ້ນເນາະ. ສາວບຸນກະຊື້ເສົາມາເປັນທີ່ຮຽບຮ້ອຍແລ້ວ ພໍດີມື້ນີ້ກະເຂົ້າມາອີກ ເພາະວ່າໄປສັ່ງບລັອກມາ ມາລໍຖ້າ ແຕ່ບໍ່ຮູ້ ເພິ່ນກະນັດກັນປະມານບ່າຍໂມງວ່າຊັ້ນ ມາລໍຖ້າຢູ່ ທາງເຮົາກະໄດ້ເນາະ ມາລໍຖ້າຢູ່ພີ່ນ້ອງເອີຍ ມາຫາທຸກມື້ແຫຼະ ສາວບຸນກະໄດ້. ພໍດີທີແລກສາວບຸນກະວ່າຊິບໍ່ເວົ້າພີ່ນ້ອງ ສາວບຸນຊິມາຕອບຄອມເມັນ FC ຄົນໜຶ່ງເນາະ ທີ່ເພິ່ນຄອມເມັນມາ ນີ້ແຫຼະພີ່ນ້ອງເອີຍ ນີ້ຄອມເມັນນີ້ມາປະຈຳ. ທີແລກສາວບຸນກະວ່າຊິບໍ່ເວົ້າ ແຕ່ສາວບຸນກໍບໍ່ໄດ້ຄຽດບໍ່ໄດ້ຮ້າຍດອກ ສຳລັບຄຳຕິຊົມ. ອັນນີ້ນະ ມັນບໍ່ແມ່ນຄຳຕິຊົມພີ່ນ້ອງເອີຍ ມັນບໍ່ແມ່ນຄຳຕິ ຫຼືບໍ່ແມ່ນຄຳຊົມ ແບບຄຳທີ່ເພິ່ນເວົ້າໃຫ້ເຮົາແບບຈັ່ງໃດເນາະ. ນີ້ແຫຼະ ນີ້ຄອມເມັນຂອງເພິ່ນນີ້ມາຕະຫຼອດ ແຕ່ສາວບຸນກໍບໍ່ຄ່ອຍໃສ່ໃຈດອກ. ເພິ່ນເຫັນສາວບຸນມາຫາສາວໜ້ອຍຄົນພິການນີ້ ເພິ່ນບອກວ່າເນາະ ດຽວສາວບຸນຊິອ່ານໃຫ້ຟັງເດີ ອ່ານໄປນຳກັນເດີພີ່ນ້ອງ. ເພິ່ນຄິດວ່າສາວບຸນນີ້ສັ່ງໃຫ້ສາວໜ້ອຍນີ້ທຳໂນ່ນທຳນີ້ ເພິ່ນວ່າ ສັ່ງໃຫ້ເຂົາທຳໂນ່ນທຳນີ້ ຊ່ວຍທຳບ້ານໃຫ້ມັນເສັດດ້ວຍນະຈ໊ະ ເພິ່ນວ່າ. ຄົນຍາກ ຄົນທຸກຍາກນີ້ກໍມີຫຼາຍຄົນຢູ່ນະ ເພິ່ນວ່າ ທຳໄມໄມ່ໄປຊ່ວຍ ຊອບຕາມເຂົາທຸກເຄສເລີຍ ແປກວ່າ ເພິ່ນວ່າ. ເພິ່ນຄິດວ່າທີ່ສາວບຸນເຂົ້າມານີ້ ເພິ່ນວ່າຄົນທຸກຄົນຍາກກໍມີຫຼາຍຄົນຢູ່ ຄວາມໝາຍຂອງເພິ່ນນະ ເປັນຫຍັງຈຶ່ງຕາມເຂົາທຸກເຄສ ເພິ່ນນະ ແບບວ່າຄວາມໝາຍຂອງເພິ່ນວ່າສາວບຸນນີ້ໄປຕາມເຄສຄົນອື່ນທຸກເຄສຈັ່ງຊີ້ນະ ຄົນອື່ນໄປໃສໄປນຳຊີ້ນະເນາະ. ເນາະ ສາວບຸນກໍຊິຕອບ ເລື່ອງທີ່ວ່າໄປຕາມກັນທຸກເຄສນີ້ ອັນນີ້ເພິ່ນເປັນຄົນເວົ້າເນາະ ວ່າເຄສຜູ້ນັ້ນຜູ້ນີ້ ຄືຊຸມເຮົານີ້ ຄືທີ່ເຮົາມາຖ່າຍນີ້ພີ່ນ້ອງເອີຍ ທີ່ເຮົາມາຖ່າຍນີ້ ທຸກຄົນກໍຕາມເຄສຂອງກັນແລະກັນຫັ້ນແຫຼະ. ເພິ່ນມານຳໂຕ ໂຕໄປນຳເພິ່ນ. ຄົນທີ່ວ່າມາຖ່າຍນຳກັນນີ້ ເພິ່ນບໍ່ໄດ້ເວົ້າຫຍັງໃດ. ທຸກຄົນທີ່ເຂົ້າມາຖ່າຍສາວໜ້ອຍ ຫຼືວ່າຖ່າຍຢູ່ໃສກໍຕາມ ເຂດໃດກໍຕາມ ຄົນບ້ານດຽວກັນເບິດທຸກຄົນ ແລະເພິ່ນກໍບໍ່ໄດ້ເວົ້າອີ່ຫຍັງກັນອີກ. ເວລາຄົບກັນກໍທັກທາຍກັນ ເພິ່ນບໍ່ເຄີຍເວົ້າວ່າ ຢ່າໄປເດີເຂດຂອງຂ້ອຍ ເພິ່ນກໍບໍ່ໄດ້ເຄີຍເວົ້າ ແລະເພິ່ນກໍບໍ່ໄດ້ເຄີຍຫ້າມອີກ ແຕ່ລະຄົນຊິໄປເຂດໃຜນະ ເພາະວ່າແຕ່ລະຄົນໄປຊ່ວຍເຫຼືອທຸກເຂດ ແຕ່ລະເຂດນີ້ກໍມີແຕ່ເງິນຜູ້ໃຫຍ່ຊ່ວຍເນາະ. ອັນນີ້ສາວບຸນກໍຢາກໃຫ້ເຂົ້າໃຈ ແລ້ວກໍສັງເກດເບິ່ງວ່າ ເພິ່ນວ່າສາວບຸນນີ້ໄປຕາມທຸກເຂດ ໃຫ້ເບິ່ງດີໆເນາະວ່າ ອັນນີ້ສາວບຸນນີ້ບໍ່ເຄີຍຫ້າມ ບໍ່ເຄີຍຫວງ ມານຳກັນຫຼາຍຄົນແຮ່ງດີ ແຕ່ວ່າເພິ່ນຜູ້ນີ້ນະ ບໍ່ຮູ້ວ່າເພິ່ນເປັນໃຜ ແຕ່ວ່າເພິ່ນນີ້ອອກຮ້ອນແບບ ເຫັນສາວບຸນມາ ຄັນສາວບຸນໄປທາງໃດນີ້ ເພິ່ນຊິມັກເວົ້າວ່າສາວບຸນນີ້ຕາມທຸກເຂດ ທຸກຄົນກໍໄປນຳກັນນັ້ນແຫຼະພີ່ນ້ອງເນາະ. ຄືສາວໜ້ອຍນີ້ ສາວບຸນກໍບໍ່ໄດ້ຄິດວ່າຕາມໃຜ ສາວບຸນກໍມາ ສາວບຸນກໍຖ່າຍລາວຕັ້ງແຕ່ທຳອິດ ສາວບຸນເຫັນລາວຢູ່ທາງ ສາວບຸນ ຄັນບໍ່ນັ້ນເຂົ້າໄປຕາມເບິ່ງເດີຄລິບຂອງສາວບຸນວ່າ ແລ້ວກໍໃຫ້ໄປເບິ່ງຖາມສາວໜ້ອຍນຳວ່າ ສາວບຸນພໍ້ລາວຕອນໃດ ແລະ ສາວບຸນເປັນຄົນຕາມມາສົ່ງລາວຢູ່ເຮືອນ ແລະ ສາວບຸນກໍບໍ່ໄດ້ເວົ້າອີກວ່າ ໂອ້ ຢ່າມາເດີເຂດຂ້ອຍ ຈັ່ງຊັ້ນຈັ່ງຊີ້. ສາວບຸນກໍບໍ່ຮູ້ດອກວ່າ ສາວບຸນມາພໍ້ກ່ອນ ຫຼື ມາພໍ້ຫຼັງ, ແຕ່ທີ່ແນ່ໆ ທີ່ວ່າມາສົ່ງຢູ່ເຮືອນລາວນີ້ ຄືສາວບຸນນີ້ແຫຼະ ທີ່ວ່າເປັນຄົນມາສົ່ງລາວຄົນແລກເລີຍ. ສາວບຸນບໍ່ຮູ້ດອກວ່າໃຜຖ່າຍກ່ອນ ຫຼື ຈັ່ງໃດ ເພາະວ່າເຮົາບໍ່ໄດ້ຄິດວ່າໄປຍາດເຂດຜູ້ນັ້ນຜູ້ນີ້ນະທຸກຄົນ, ເພາະວ່າທຸກຄົນນີ້ກະຖ່າຍທຳໄປກະເພື່ອວ່າມີຜູ້ໃຫຍ່ໃຈດີເພິ່ນມາຊ່ວຍ, ທຸກຄົນກະແນວນັ້ນ. ຄວາມຄິດຄວາມອ່ານນະ ບໍ່ໄດ້ວ່າເຈົ້າມາເຂດຂ້ອຍ ຂ້ອຍໄປເຂດເຈົ້າ, ອັນນີ້ບໍ່ໄດ້ເວົ້າເນາະ. ຄືສາວບຸນກໍບໍ່ເວົ້າ, ຄືຄົນບ້ານສາວບຸນກໍຫຼາຍໆຊ່ອງທີ່ວ່າເຮັດຢູທູບນີ້ ທຸກເພິ່ນກໍບໍ່ໄດ້ເຄີຍເວົ້າໃສ່ສາວບຸນຈັກເທື່ອວ່າ ເຈົ້າຢ່າໄປເດີນີ້. ສາວບຸນບໍ່ເຄີຍໄດ້ຍິນວ່າເພິ່ນເວົ້າແນວນີ້ເນາະ, ມີແຕ່ວ່າ ໄປນຳກັນນີ້ແຫຼະ ຊ່ວຍກັນຫຼາຍຄົນ ມັນຈັ່ງແລ້ວໄວ. ສົມມຸດເຮັດເຮືອນກໍໄດ້ ເລື່ອງເພິ່ນບອກວ່າເຮັດໃຫ້ມັນແລ້ວເດີນີ້ກະ ອັນນີ້ສາວບຸນກະບໍ່ຮູ້ຄືກັນ ແລ້ວຫຼືບໍ່ແລ້ວ ກະໃຫ້ຕິດຕາມໄປນຳກັນ ວ່າແລ້ວຫຼືບໍ່ແລ້ວ ເພາະວ່າສາວບຸນກະອາໄສບຸນບາລະມີຜູ້ໃຫຍ່ໃຈດີເພິ່ນ. ຄັນວ່າເພິ່ນໃຫ້ສາວບຸນມາເຮັດໃຫ້ແລ້ວ ສາວບຸນກະມາ, ຄັນເພິ່ນວ່າໃຫ້ຢຸດ ສາວບຸນກໍຢຸດ, ເພາະວ່າທີ່ສາວບຸນມາຖ່າຍນີ້ທຸກຄົນເນາະ ບໍ່ໄດ້ໝາຍເຖິງສາວບຸນ ທຸກຄົນວ່າທີ່ມາຖ່າຍ ຫຼືວ່າໄປເຮັດເຮືອນເຮັດຊານໃຫ້ແຕ່ລະຄົນ ຄົນທຸກຄົນຍາກນີ້ ກໍເອົາເງິນຜູ້ໃຫຍ່ພີ່ນ້ອງເອີຍ, ຜູ້ໃຫຍ່ເພິ່ນໃຫ້ຈັ່ງໄດ້ໄປ. ຄັນໃຜຊິຈົກເງິນຕົວເອງໄປເຮັດເຮືອນໃຫ້ຜູ້ອື່ນນະ ອັນນີ້ສາວບຸນວ່າບໍ່ມີ. ເພາະວ່າເຮືອນໂຕເອງກໍຍັງບໍ່ໄດ້ງາມຫັ້ນນະ, ເຮືອນໂຕເອງກໍພໍໄດ້ຢູ່ໄດ້ນອນ ບໍ່ໄດ້ຫຼູຫຼາໝາເຫົ່າ. ແຕ່ວ່າເຮົາເຮັດວຽກໂຕນີ້ກໍຄືເຮົາຖ່າຍທຳລົງໄປໃນຢູທູບ ຫຼາຍໆຄົນເຂົາເຫັນ ຜູ້ໃຫຍ່ໃຈສັດທາ ຫຼືວ່າໃຈດີເພິ່ນເຫັນ ເພິ່ນຢາກຊ່ວຍ ເພິ່ນຢາກແບ່ງປັນ. ແຕ່ເພິ່ນຜູ້ເວົ້ານີ້ ສາວບຸນບໍ່ຮູ້ດອກວ່າເພິ່ນໄປຊ່ວຍທາງໃດ ໄປຊ່ວຍເຂດໃດ, ແຕ່ສຳລັບສາວບຸນນີ້ ເພິ່ນບໍ່ໄດ້ມາທາງສາວບຸນແນ່ນອນ ສາວບຸນໝັ້ນໃຈ. ແຕ່ເພິ່ນນີ້ມັກເວົ້າວ່າ ສາວບຸນນີ້ມັກໄປແຍ່ງເຂດວ່າຊັ້ນຊະ. ສາວບຸນເຫັນຫຼາຍຢູ່ນີ້ ຄົນນີ້ນະ. ອັນນີ້ສາວບຸນກະຂອບຄຸນເນາະ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈສາວບຸນແຫຼະ. ຂອບຄຸນຫຼາຍໆເດີ ທາງຜູ້ໃຫຍ່ເນາະ ທີ່ໄວ້ວາງໃຈສາວບຸນ. ນີ້ສາວບຸນກະບໍ່ໄດ້ຄຽດບໍ່ໄດ້ຮ້າຍເນາະ, ສາວບຸນພຽງແຕ່ຢາກຕອບ. ເພິ່ນຄິດວ່າສາວບຸນນີ້ມາແບບ ເພິ່ນແປກ ເພິ່ນວ່າສາວບຸນນີ້ຕາມໄປຄົນອື່ນ, ຄົນເຂົາກໍຕາມກັນຫັ້ນແຫຼະ, ກໍໃຫ້ເບິ່ງ ມັນໄປນຳກັນຫຼາຍຄົນ ມັນແຮ່ງດີພີ່ນ້ອງເອີຍ. ບໍ່ມີໃຜວ່າໃຜຕາມໃຜດອກ, ຄະແນນມີຜູ້ຢາກຕາມ. ຖ້າເປັນຈິດໃຈຂອງສາວບຸນນະເນາະ, ອັນນີ້ກໍຝາກເຖິງເພິ່ນ ຖ້າວ່າເພິ່ນນັ້ນໄດ້ເບິ່ງຄລິບຢູ່ຫັ້ນນະ. ແຕ່ວ່າສາວບຸນກໍຫ້າມຄວາມຄິດເພິ່ນບໍ່ໄດ້ດອກວ່າ. ແຕ່ວ່າເພິ່ນນະບໍ່ແມ່ນແບບບໍ່ຢາກໃຫ້ເຮົາໄປທາງໃດ, ບໍ່ໃຫ້ໄປຍາດໃຜ, ຄວາມໝາຍຂອງເພິ່ນນະ. ທຸກຄົນກໍໄປນຳກັນແຫຼະ. ສັງເກດ ນັກຂ່າວເພິ່ນກໍຄືກັນພີ່ນ້ອງເອີຍ, ບ່ອນໃດມັນມີກະແສມີຂ່າວນີ້ ນັກຂ່າວເພິ່ນນີ້ໄປເປັນຮ້ອຍເປັນພັນ, ແຕ່ລະຊ່ອງເພິ່ນກໍເອົາລົງສື່ສານໃຫ້ຄົນໄດ້ເບິ່ງ, ຄົນໃນໂລກຂອງເຮົານີ້ແຫຼະໄດ້ເບິ່ງ. ຄືສາວບຸນຖ່າຍຄືກັນ, ແຕ່ລະຄົນຖ່າຍຄລິບນີ້ກະອາໄສວ່າຜູ້ໃຫຍ່ໃຈບຸນເພິ່ນແຕ່ລະຊ່ອງ ຊ່ອຍກັນຜູ້ຫ້າຜູ້ສິບ. ເພິ່ນລິໂຕນຄົນພິການທີ່ສາວບຸນເຂົ້າມານີ້, ແລະສາວບຸນກໍບໍ່ໄດ້ໄປສັ່ງໃຫ້ລາວເຮັດນັ້ນເຮັດນີ້, ລາວກໍເຮັດຂອງລາວເອງ. ແຕ່ສາວບຸນບໍ່ເຂົ້າມາ ລາວກໍຍັງເຮັດປູກຜັກປູກໝີ່, ພຽງແຕ່ເຮົາຖ່າຍວ່າໃຫ້ເບິ່ງວ່າແຕ່ລະມື້ລາວເຮັດຫຍັງ ທີ່ເຮົາເຂົ້າມານີ້. ຄືມື້ນີ້ສາວບຸນກໍສັ່ງບລັອກມານີ້, ບລັອກເພິ່ນບໍ່ທັນໄດ້ມາ, ສາວບຸນກໍເລີຍຢາກມານັ່ງຕອບຄອມເມັນເພິ່ນ ແລ້ວກໍຢາກອະທິບາຍໃຫ້ເພິ່ນໄດ້ຟັງນຳກັນເນາະ. ຖ້າວ່າສາວບຸນເວົ້າຜິດ ກໍສາວບຸນຂໍໂທດຂໍອະໄພໄປທາງ FC ທຸກຄົນເນາະ, ຜູ້ທີ່ເພິ່ນເຂົ້າໃຈສາວບຸນ ແລ້ວກໍຜູ້ທີ່ເພິ່ນຕິດຕາມສາວບຸນມາ, ຜູ້ທີ່ເຂົ້າໃຈເຮົາ ແລະຂອບຄຸນຜູ້ໃຫຍ່ທີ່ໄວ້ວາງໃຈເນາະ. ຂອບຄຸນຫຼາຍໆ. ນັ່ງຢູ່ເຮືອນນີ້ແຫຼະ, ນັ່ງຢູ່ເຮືອນສາວນ້ອຍຄືເກົ່າ. ມື້ນີ້ກໍລໍບລັອກ, ເພິ່ນບອກວ່າຊິມາບ່າຍໂມງ, ແຕ່ເຮົາກໍມາຮອດກ່ອນເພິ່ນຕອນນີ້ກໍໄດ້ເນາະ. ທາງເອເລເພິ່ນມາ. ໂດຍ ສະບາຍດີອ້າຍ. ຮັບໂທລະສັບ ນ້າສາວໂທມາ. ໂອ້ ເພິ່ນໂທມາແຕ່ໃສ? ມາແຕ່ໄທ. ຮະ? ມາແຕ່ໄທ. ໂອ້ ນ້າສາວ. ນ້າສາວນ້ອງແມ່. ໂອ້ ເພິ່ນໂທມາແນວໃດ? ໂທມາຫຼິ້ນນຳ ເດືອນໜ້າຊິລົງມາວ່າ. ໂອ້ ເພິ່ນທຳງານຢູ່ກຸງເທບ. ໂດຍ. ໂອ້ ອ້າວ ເພິ່ນຄືບໍ່ໂທມາເບີເຈົ້າ? ເພິ່ນບໍ່ມີບໍ່? ບໍ່ ຫາກະມີ ແຕ່ບໍ່ທັນຮູ້ເບີ. ໂອ້ ໂດຍ ໂດຍ ໂດຍ. ເບີຫຼັງນີ້. ໂອ້ ນະ ມື້ນີ້ໄຄແດ່ ສະຫງົບສະຫງົບສະຫງຽມ ພີ່ນ້ອງເອີຍ. ບໍ່ລົມປານໃດ. ໂດຍ ໄປນັ່ງຢູ່ຕົ້ນເສົາເພິ່ນກໍໄດ້ນະ. ມັນກໍຢາກຊິນັ້ນແດ່ ພີ່ນ້ອງເອີຍ ລົມອີກ. ມາ ນັ່ງຢູ່ນີ້ກໍໄດ້ເນາະ ແຕ່ວ່າແສງແດດມັນກໍຊິສະທ້ອນຈັກໜ້ອຍ. ເອົາ ນັ່ງຢູ່ນີ້ແຫຼະ. ອາບນ້ຳ. ເວລາລາວໄປອາບນ້ຳ ລາວມາແຕ່ງົມຫອຍ. ຫັກບົງຜັກແລ້ວ. ເຈົ້າ ລາວນະ? ຂ້ອຍແລ້ວບົງຜັກນະ ບໍ່ທັນແລ້ວ. ໂອ້ ບົງຜັກ. ໂອ້ ບົງຜັກຫຍັງມື້ນີ້? ຜັກສະຫຼັດ. ຜັກສະຫຼັດ. ໄປທົ່ວແລ້ວບົງຜັກ. ບົງຜັກມຸກ. ໂດຍ ກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວ. ກິນເຂົ້າກັບຫຍັງມື້ນີ້? ເຂົ້າໄຂ່. ເບິ່ງເດີ ຂໍອະນຸຍາດເດີ. ໂອ້ ເພິ່ນ ນ້າສາວເພິ່ນໂທມາວ່າຊັ້ນຊະ. ນ້າສາວໂທມາກິນ ໂທມາຫຼິ້ນນຳ. ເດືອນໜ້າຊິລົງມາວ່າ. ເພິ່ນເບິ່ງຄລິບຢູ່ບໍ່? ເຫັນຢູ່ບໍ່? ຄືເບົາ ຄືຄລິບເບົາຕຽງ ຄືເພິ່ນເບິ່ງຢູ່ ຄືວ່າ. ບອກເພິ່ນເບິ່ງແດ່ເດີ ເພິ່ນຢາກເຫັນນ້ອງວ່າຊີ້. ບອກແລ້ວກີ້ນີ້. ມາ ເພິ່ນຮູ້ວ່າ ອັນ ເພິ່ນເບິ່ງຂອງເບົາຕຽງ ແຕ່ເພິ່ນບໍ່ຮູ້ວ່າເຮົາມາເຮັດຕິ. ບໍ່ຮູ້. ເພິ່ນເບິ່ງ ຫາກ ເພິ່ນເບິ່ງແລ້ວ ເພິ່ນຫາກະເຫັນວ່າຄືນ. ເພິ່ນວ່າບໍ່? ເພິ່ນຫາກະເຫັນຄືນ. ນ້ອງຫຼ້າ ນ້ອງໃກ້ຊິຮອດນ້ອງຫຼ້າຍັງອີກຜູ້ໜຶ່ງ ນ້ອງແມ່ຂ້ອຍ. ເພິ່ນກໍດີໃຈນຳຢູ່ບໍ່? ດີຢູ່ ເພິ່ນຊິຕ້ອງມາຢູ່ຫຼິ້ນຢູ່. ເບິດ ຄືວ່າໃກ້ຊິຮອດສົງການປີໃໝ່ເລີຍຕ້ອງມາ. ພວກຊ່ວງສົງການພຸ້ນແຫຼະ ຊ່ວງເນາະ ເພິ່ນໄປເບິດຄອບຄົວເພິ່ນບໍ່? ໂດຍ. ໄປເອົາຜົວຢູ່ພຸ້ນເລີຍ. ໂອ້ ເອົາຜົວໄທອີກ? ຄົນລາວແລ້ວ ໄປເອົາກັນຢູ່ພຸ້ນ. ໂອ້ ເອົາກັນຢູ່ພຸ້ນ. ອໍ ພໍດີຂ້ອຍໄປແວ່ສັ່ງດິນບລັອກເພິ່ນ ເພິ່ນວ່າຊິມາບ່າຍໂມງ ເພິ່ນວ່າ. ໂອ້ ເພິ່ນວ່າເພິ່ນຊິມາຕອນບ່າຍໂມງ ເພິ່ນວ່າ. ໂດຍ ມີແຕ່ເຄຍໝ່ອງໄວ້ແຫຼະ. ໄວ້ໃນ ປັດແລ້ວເຊົ້າ ຄືນປັດ. ແລ້ວລະບໍ່ເຮັດຮົ້ວ? ແລ້ວແຫຼະ. ຂ້ອຍກໍຢູ່ນັ້ນຢູ່ ຈັກເຈົ້າໄປໃສມື້ວານ ພາກັນເບິ່ງລາວບົງຜັກຈົນຄ່ຳ. ໄປຊື້ເຫຼັກຕະປູ. ຊື້ເຫຼັກຕະປູ. ໂດຍ. ໂອ້ ລະມາ ໄປເຮັດ ໄດ້ແມ່ເຖົ້າເຮັດວຽກຫັ້ນເລີຍ. ໄປເຮືອນແມ່ໃຫຍ່ເລີຍ. ເພິ່ນກໍໄປບໍ່ໄດ້ຖາມ ແມ່ໃຫຍ່ຖາມ. ເພິ່ນຖາມ ຖາມ ເພິ່ນຖາມແນວໃດ? ຖາມດິນຖາມຫົວແຫຼະ. ເພິ່ນວ່າເຫັນຄົນ ອັນ ມີຜູ້ໃຫຍ່ໃຈດີເຮັດໃຫ້ ເພິ່ນວ່າບໍ່? ໂດຍ ໂອ້ ເຫັນແລ້ວເພິ່ນວ່າ. ບໍ່ມາຫຼິ້ນນຳເລີຍເນາະ ເພິ່ນວ່າຖາມ. ຄາວຽກວ່າຊີ້ ເລີຍນັ່ງເລີຍ ກ່ຽວຫຍ້າໃຫ້ລາວເລື້ອຍໆເດ້. ກ່ຽວຫຍ້າຫຍັງ? ກ່ຽວຫຍ້າບາງຊ່ວງດຳນາໄດ້ກ່ຽວໃຫ້ລາວ. ໂອ້ ເລີຍ ເຄີຍກ່ຽວຫຍ້າໃຫ້ຈ້າງໃຫ້ລາວ. ໂດຍ. ໂອ້ ໜ້າຖຽງລາວໃກ້ໆນີ້ ລາວຝາກໃຫ້ເບິ່ງຖຽງໃຫ້ເລື້ອຍໆ. ກໍໄດ້ແວ່ຫຼິ້ນນຳລາວ. ໂດຍ. ບົງຜັກຕິ? ໂດຍ. ຫັ້ນແຫຼະ ສາວນ້ອຍລາວວ່າ ຄັນວ່າມີອັນຜັກເສີມ ຂ້ອຍວ່າ ເຂົາບັດຢູ່ນາພຸ້ນນະ ຂ້ອຍບັດຢູ່ເຮືອນ ແລ້ວມັນກໍເລີຍ ມັນດຽວລາຄາກໍຊິເລີ່ມແພງແລ້ວເດ້ ຜັກເສີມກໍ. ມັນເລີ່ມແພງແລ້ວ ບັດປະມານນັ້ນດີກໍລົງ ຂຶ້ນລົງ ຂຶ້ນລົງຫັ້ນແຫຼະ. ປີກາຍນີ້ໂລໜຶ່ງ 5000 ປີກາຍ. ປີກາຍນີ້ບໍ່? ໂດຍ. ປີນີ້ເດ້? ປີນີ້ໂລ 40 ແລ້ວບໍ່ປີນີ້? ມັນຂຶ້ນຊ່ວງ ແລ້ວຈັກໜ້ອຍກໍລົງຊີ້ນະ ຂຶ້ນແລ້ວກໍລົງ. ມັນເດືອນເຂົາຊິແຕ່ງງານອະໄລ ມັນຂຶ້ນຢູ່. ເພື່ອຊິຕິດເນາະ. ໂດຍ. ວ່າຊິອັນ ວ່າຊິສັ່ງແຮ່ຊາຍວ່າ ແຕ່ວ່າເຈົ້າມີຈະບໍ່ເບີເພິ່ນແຮ່ຊາຍ? ມີທາງຜູ້ໃຫຍ່ເພິ່ນໃຫ້ຊື້ແຮ່ຊື້ຊາຍນຳ. ມີຢູ່ເບີ. ໂອ້ ເຈົ້າມີບໍ່? ຮູ້ຄົນຢູ່ ບໍ່ໄດ້ເອົາເບີເຂົາໄວ້. ຮູ້ຄົນໃນບ້ານນີ້ບໍ່? ໂດຍ ໃນບ້ານນີ້ກໍມີ. ໂອ້ ເຈົ້າບໍ່ມີເບີເພິ່ນບໍ່? ມັນໄກ ຄັນຂ້ອຍສັ່ງມາແຕ່ພຸ້ນນະ ເພິ່ນ ມັນໄກເນາະ. ມັນຊິຄືກັນບໍ່ ລາຄາມັນຫັ້ນນະ? ແພງອີ່ຫຼີ. ລາວສັ່ງມາກິນນີ້ເດ້ ເຮືອນຫຼັງນີ້ສັ່ງມາກໍ ສັ່ງມາກິນນີ້ ສັ່ງມາຫວ່າງລາວເຮັດເຮືອນເດ້ ເຮັດເຮືອນຫວ່າງ ໄປຂໍເບີນຳເພິ່ນກໍໄດ້ ແລ້ວຂ້ອຍຊິໂທ. ແລ້ວກໍຊິຖາມເພິ່ນວ່າລາຄາເທົ່າໃດ. ເອົາເບີໂທອັນເຈົ້າຂອງລົດເພິ່ນນັ້ນ ມີຜູ້ໃຫຍ່ເພິ່ນວ່າໃຫ້ເອົາແຮ່ກັບຊາຍມາ. ໂດຍ ເພິ່ນວ່າ ມື້ນີ້ນະເອົາບລັອກແລ້ວ ທາງເພິ່ນວ່າ ໃຫ້ເອົາແຮ່ກັບຊາຍມາກ່ອນ ບໍ່ໄດ້ເງິນອີກ ແລ້ວກະສັ່ງໄປເທື່ອລະຢ່າງ ເພິ່ນວ່າ. ໂດຍ ໂດຍ ຄ່ອຍເຮັດຄ່ອຍໄປແຫຼະ. ໄດ້ເງິນມາແລ້ວກໍຈັ່ງສັ່ງ. ໂດຍ ຕອນນີ້ກໍມີໄດ້ ຜູ້ໃຫຍ່ເພິ່ນໄດ້ເງິນອັນແຮ່ກັບຊາຍ. ໂດຍ ກັບບລັອກຫັ້ນ ດຽວສັ່ງບລັອກມານີ້ ເພິ່ນວ່າຕອນບ່າຍໂມງ ເພິ່ນວ່າ ຂ້ອຍໄປສັ່ງຢູ່ຕະຫຼາດແກ້ງກອກພຸ້ນໃດ໋. ໂອ້ ໄປສັ່ງໃນບ້ານແກ້ງກອກນີ້ບໍ່? ແມ່ນ ຢູ່ໃນຂ້າງຕະຫຼາດຫັ້ນ. ໂອ້ ຂ້ອຍໄປສັ່ງຢູ່ຫັ້ນ ຂ້ອຍວ່າຊິສັ່ງມາແຕ່ບ່ອນອັນທີ່ວ່າເພິ່ນສົ່ງເສົານີ້ມັນເບິດ. ປ້າ ເຂົາວ່າກອງອັນເທີນບັກໃຫຍ່ວ່າ ໂທໄປເຂົາວ່າເບິດແລ້ວວ່າຊັ້ນ. ແລ້ວຜູ້ຄົງກັນຂ້ານີ້ໃສ? ຈັກແລ້ວ ຂ້ອຍບໍ່ຮູ້. ມັນໜັກ ໂຮງງານເຂົານີ້ ນີ້ມາທາງເມືອງມັນ. ຂ້ອຍໂທຖາມແມ່ບ້ານ ລາວບອກຂ້ອຍວ່າຢູ່ຕະຫຼາດແກ້ງກອກເດີ ລາວວ່າ ລາວສັ່ງມາເຮັດຫ້ອງນ້ຳລາວນັ້ນ. ຂ້ອຍກໍເລີຍເຂົ້າໄປພຸ້ນ. ໂດຍ ຂ້ອຍວ່າຢູ່ແຖວໃດເນາະ ມີ ຄັນຊິສັ່ງມາແຕ່ພຸ້ນມັນກໍໄກ ແລ້ວເຂົາກໍຢາກເອົາລາຄາເພີ່ມເດ້. ໂດຍ ແມ່ນ ມັນໄກ ລາຄາລາແກ່ເຂົ້າມາ. ແມ່ນ. ອັນນີ້ໃນບ້ານນີ້ກໍມີສອງສາມບ່ອນຢູ່. ຢູ່ໃນບ້ານນີ້ບໍ່? ໂດຍ. ໂອ້ ຄັນມັນບໍ່ພໍແລ້ວເຮົາຈັ່ງເອົາໃນບ້ານເນາະ ສັ່ງມາ ໂດຍ 1000 ກ້ອນ. ເຫຼືອຢູ່ດອກ 1000 ກ້ອນ. ຈັ່ງວ່າຫັ້ນແຫຼະ ເບິ່ງມັນເຫຼືອກະ ມັນບໍ່ພໍກໍປະຊິໜ້ອຍ ພັດເຂົາບໍ່ຢາກມາສົ່ງເຮົາໄດ້ບາດ. ໃນບ້ານເຂົາມາຢູ່ 200-300 ກໍມາຢູ່. ສັ່ງມາ 1000 ເລີຍ. ໂດຍ. ເພາະວ່າເພິ່ນກັບວ່າຢາກສັ່ງແຮ່ສັ່ງຫຍັງມາ ແລ້ວກໍຢາກຖາມທາງຊ່າງເພິ່ນນຳຢູ່. ຖາມ ຍັງບໍ່ທັນຖາມຢູ່ ເບິ່ງອອດເດ້ ທາງອອດກໍໄດ້. ໃສຊ່າງນະ? ອອດ ອ້າຍເພິ່ນນີ້ກໍເປັນຊ່າງຄືກັນເດ້. ອ້າຍໃຜ? ອ້າຍເພິ່ນ ຜູ້ເຂົາຊື່ອອດ. ໂອ້ ບໍ່ແລ້ວ ຖ້າຄຸຍກັບເພິ່ນແລ້ວໃຫ້ເພິ່ນມາຫາເຮົາໂລດ ແລ້ວເຮົາຢາກຖາມເບິ່ງ ເຮັດບໍ່ເຮັດ ເຮົາ ຊ່າງເພິ່ນເຄີຍອັນເຮັດເຮືອນເຮັດຊານບໍ່? ໂດຍ. ວ່າຊ່າງດອນນະ ເພິ່ນວ່າງຢູ່ບໍ່ຊັ້ນດອກ ຢາກຖາມເບິ່ງຫັ້ນນະ. ຊິວ່າງຢູ່ວ່າ ມື້ນີ້ລາວກໍໂທຫາຢູ່. ຊ່າງໃນບ້ານນີ້ບໍ່? ນີ້ນະເຮືອນລະ. ກໍເພິ່ນວ່າຊິເອົາ ເຫຼືອຊິເອົາມາໂອ້ບໍ່? ເຈົ້າໝັ້ນໃຈວ່າຜູ້ໃດເພິ່ນເຮັດເຮືອນ ໃຜກໍໄດ້ຢູ່ ວ່າຜູ້ໃດເພິ່ນເຮັດເພິ່ນ ໂດຍ. ເຖົ້າດອນລາວແນະນຳໃຫ້ວ່າແບບໃດແບບໃດ. ເວົ້າເລື່ອງຂອງລາຄາ ລາວກໍຊິແນະນຳໃຫ້ວ່າເຮັດຊ່ຳນີ້ຊ່ຳນີ້ ມັນຊິໝົດຊ່ຳໃດ. ລາວໄລ່ໄດ້ເນາະ. ຊ່າງເພິ່ນກໍຕ້ອງຮູ້ເບິດຫັ້ນແຫຼະ ຊ່າງເນາະ ເລື່ອງຊ່າງເຮັດເຮືອນນີ້ເພິ່ນກໍຮູ້ເບິດ. ເອົາ ໝໍໂອ້ ໂອ້ ເພິ່ນສ້າງອັນນັ້ນ ໄປສ້າງໃນບ້ານເຮັດໄດ້ ເຮັດໄດ້ກໍພໍ. ບໍ່ ເຮົາຕ້ອງສ້າງເອົາມາດຕະຖານໄດ້ ແບບວ່າເວລາເຮົາສັ່ງຂອງ ເຮົາຖາມເພິ່ນແຫຼະ ເພິ່ນຊິຮູ້ງານວ່າຊັ້ນຊະ. ເທົ່ານີ້ລາວຮັບເໝົາສະເພາະ. ໂອ້ ແນ່ ລອງຖາມເພິ່ນ ຖາມເບິ່ງຫຼາຍຄົນຫັ້ນແຫຼະ. ໄປກຸງເທບມາກໍ 20-30 ປີເນາະລາວເນາະ. ຄັນວ່າຢູ່ແຖວອັນທາງຜູ້ທາງສະຫວັນທາງອີ່ຫຍັງຜູ້ ຂ້ອຍມີຊ່າງປະຈຳຂ້ອຍທາງນະ. ເວລາຊິແກ່ໄປແກ່ມາອີກເນາະ ໃຊ້ເວລາ. ແມ່ນ ມັນໄກ ຄັນຄືມັນໃກ້ກໍໄປຮັບເພິ່ນມາໄດ້ຢູ່. ໂດຍ. ຊ່າງປະຈຳກໍໄດ້ ຢາກຖາມເພິ່ນເບິ່ງຫັ້ນນະ. ລາວຍັງ ລາວໂທຫາ ລາວຍັງໄປເບິ່ງຢູ່ພຸ້ນ ຢູ່ເຮືອນເຖົ້າສຸລິນທອງ. ໂອ້ ງານເພິ່ນຄືຊິຫຼາຍເນາະ. ບໍ່ ຍັງສອງງານ. ລາວໄປເບິ່ງ ລາວກໍໄປບອກເຂົາ. ເຮົາຢາກຖາມຢາກຮູ້ເພິ່ນ ທັງເທື່ອວ່າມີຜູ້ຫຼັກຜູ້ໃຫຍ່ເພິ່ນຢາກຮູ້ຄ່າຊ່າງແບບຊີ້ນະ. ໂດຍ ໂດຍ. ວ່າເຮົາເຮັດເຮືອນແບບນີ້ແບບນີ້ ເພິ່ນເອົາແບບໃດນະ ເພິ່ນ ໂດຍ. ຄືກັນບໍ່ ແຕ່ລະເຂດແຕ່ລະບ້ານຫັ້ນນະ. ໂດຍ ໂດຍ. ແຕ່ລະບ້ານເພິ່ນເອົາຄືກັນບໍ່ ຕັ້ງເສົາຂຶ້ນເພິ່ນເອົາເປັນຕົ້ນບໍ່ ຫຼືວ່າເອົາເປັນແນວໃດຫັ້ນນະ. ແລ້ວໃກ້ໆ ລາວໄປລາວມາຢູ່ໃນວັດນີ້ ລາວທ່ຽວໄປທ່ຽວມາ. ເອົາຊ່າງໃກ້ຊີ້ແຫຼະສຳບາຍ ເພິ່ນປະ ໂດຍ ເຊົ້າເມືອຄ່ຳຫັ້ນນະ. ໂດຍ. ຄັນຄື ຍ່າງລັດມາແລ້ວນີ້ ນັ້ນແຫຼະ ຍັງວ່າ ຢ່າງໜ້ອຍເພິ່ນກໍຕ້ອງມີກຸ່ມຂອງເພິ່ນ ສອງສາມຄົນ ສີ່ຄົນເນາະ. ນີ້ແຫຼະ ໄດ້ລູກນ້ອງເພິ່ນນີ້. ຜູ້ນີ້ນີ້ ເພິ່ນເຮັດນຳເພິ່ນຢູ່. ກະເຈົ້ານີ້. ໂດຍ. ຜູ້ໜຶ່ງເຮັດນຳເພິ່ນ. ໂຕກະ ເຮັດ ວາງວຽກກະເຮັດນຳລາວ ລາວກະເອົາ ລາວກະໄລ່ໃຫ້ດອກ ຂອງລາວ. ທັງເທື່ອເພິ່ນຫຼຸດຄ່າຊ່າງໃຫ້ກໍມີເນາະ. ໂດຍ. ບໍ່ ເພິ່ນບໍ່ຫຼຸດ ຄຳໝໍນີ້ ໝໍນີ້ເຮັດ ມັນກໍໄລ່ຄ່າແຮງງານໃຫ້ຕ່າງຫາກອີກ ຄຳເຮັດນຳກັນ. ໂດຍ. ເພາະວ່າລາວ ບໍ່ ເຮົາກໍຢາກ ຄັນວ່າເພິ່ນ ຄ່າຊ່າງເພິ່ນກໍຢາກໃຫ້ແບ່ງເບົາທາງຜູ້ໃຫຍ່ນຳຊີ້ນະ. ກໍຊິໄດ້ຢູ່ດອກ. ແມ່ນ ແບບວ່າຕ່າງຊ່ວຍກັນນຳແດ່ຫັ້ນນະ. ໂດຍ. ຕົວໃດຂ້ອຍເຮັດໄດ້ ຂ້ອຍກໍເຮັດໄປນຳລາວ. ແມ່ນ. ເພາະວ່າລາວມັນສະບາຍ ເວລາອີ່ຫຍັງຍັງບໍ່ພໍແລ້ວ ມີແຕ່ໄປເອົາມາແຫຼະ ຄືເຈົ້າມາແບບຊີ້ແຫຼະ ໄປຈ່າຍ ເຈົ້າໄປຈ່າຍນຳຫຼັງ. ໄດ້ລາວຫັ້ນ ລາວເຄີຍເຮັດມາກ່ອນ. ເຈົ້າລອງອັນບອກເພິ່ນລະ ຄັນເພິ່ນວ່າງກະໃຫ້ເພິ່ນມາມື້ນີ້ແຮ່ງດີແຫຼະ. ນີ້ເພິ່ນບໍ່ວ່າງ ເພາະວ່າເພິ່ນວ່າຊິໄປເບິ່ງວຽກຢູ່ນີ້. ຄືບໍ່ ລາວຢູ່ໃນວັດນະ. ເພິ່ນຊິໄປຢູ່ນີ້ກໍໄປໄອ້ກ້ອງໄປເບິ່ງ. ຄືວ່າເຫັນລາວໄປທາງວັດນີ້ໄດ໋. ຍັງບໍ່ທັນໄດ້ຕົກລົງກັນດອກ ອັນນັ້ນ. ຊິໄປເບິ່ງໄວ້ຊື່ ຊິເວົ້າກັນລະ. ເຮົາຍັງບໍ່ທັນໄດ້ມີຄ່າຊ່າງຄ່າຫຍັງດອກ ເຮົາຢາກຮູ້ກ່ອນຫັ້ນນະ. ເພາະວ່າເຮົາເງິນເຮົາ ລາວມາເບິ່ງແລ້ວ ລາວຕີລາຄາໃຫ້ນະ ຊິເບິດກາເທົ່າໃດ. ຫາກບລັອກນະ ຂ້ອຍສັ່ງແລ້ວ 1000 ກ້ອນ ເພາະວ່າເພິ່ນຊິເຮັດສອງຫ້ອງນອນ. ລາວເບິ່ງ ລາວໄລ່ໃຫ້ແລ້ວວ່າ ເຮັດສ່ຳນີ້ສ່ຳນີ້ ໝົດສ່ຳນີ້ ເຈົ້າຂອງຊິຮັບໄດ້ບໍ່ ຊັ້ນນະ. ລາວໄລ່ລາຄາ ລາວປະມານລຽບຮ້ອຍເລີຍເນາະ. ສົມມຸດວ່າເໝົາເປັນຫຼັງຊີ້ບໍ່? ຄັນເພິ່ນກະເຮັດແບບເປັນຫຼັງພ້ອມ ແບບຂັ້ນຕອນພ້ອມຕາມເງິນຊີ້ກະມີເນາະ. ເງິນເຈົ້າໜ້ອຍກະອີກ ເຮັດໄປຕາມຂັ້ນເນາະ. ໂດຍ ໂດຍ. ໂອ້ ເພິ່ນສະຫຼຸບແລ້ວບາດດຽວນະ ເວົ້າແລ້ວລະ. ລອງສະຫຼຸບເບິ່ງເນາະ. ເງິນເຮົາບໍ່ພໍ ເຮົາກໍເຮັດເປັນຂັ້ນເອົາ ມັນຊິງ່າຍກວ່າກັນ. ໂດຍ. ລາວເປັນຊ່າງໃຫຍ່ໃຊ່ໄໝລະ? ໄປອາບນ້ຳມາແຕ່ງົມຫອຍ. ໂອ້ ຈະບໍ່ຢູ່ວ່າເຊົາເນາະ. ຄັນແມ່ນມັນເພິ່ນໄປງົມຫາແຖວເລິກແດ່ໜ້ອຍໜຶ່ງຫັ້ນ ຊິໄດ້ຢູ່ ໜັງເກັບໃນແກ້ມມັນ ໜ່ວຍໃຫຍ່ຫາເອົາໜ່ວຍໃຫຍ່. ໃຫ້ບົງຜັກໃຫ້ກໍບໍ່ແລ້ວ ໃຫ້ທົ່ວ ໄປບົງເອງກໍບໍ່ໄດ້ແລ້ວຊ້ຳ. ໂອ້ ໄກ່ບໍ່ຕິແລ້ວລະເນາະ ແຂ່ງຂ້າງດຽວ ລາວຍັງເກັ່ງຊ່ຳນີ້ ຄັນ ໂອ້ຍ ຄັນຜູ້ອື່ນຈັກຊິໄດ້ຊ່ຳໃດ. ຂ້ອຍວ່າລາວເກັ່ງອີ່ຫຼີໃດ໋. ຂ້ອຍນີ້ ໂອ້ຍ ສາທຸເນາະ ລາວກໍໄດ້ເບິ່ງແດ່. ເກັ່ງກໍເກັ່ງຍ້ອນຢາກເຮັດເນາະ. ໂດຍ ພາງຕາຍໄປຜູ້ໃດກໍໄດ້. ໄປຫາງົມຫອຍແລ້ວວ່າ ນ້ອງໃກ້ເດ້ ນອນຂ້າງ ຢາກຕ້ອນເດ້ພີ່ນ້ອງເອີຍ ໄປຫາແນວຕ້ອນເດ້ ບໍ່ໄດ້ແມ່ນຫຍັງເດ້. ມື້ນັ້ນກໍເອົາໃຫ້ ທັງໜໍ່ໄມ້ ທັງຫອຍ ທັງກະປູ ໂຕພັດບໍ່ຢາກໃຫ້ລາວຫາອີກ ກະບາບລາວຫັ້ນນະ. ກະປູກໍໄປຂຸດມາໄດ້ເຊົ້ານີ້ ຈັກໄດ້ຫຼືບໍ່. ຄັນວ່າໄດ້ກໍໄປຂາຍ ໂຕວ່າພໍໄດ້ເງິນນະ ລາວເພິ່ນກໍຢາກໃຫ້ເຈົ້າ. ໂອ້ຍ ໄດ້ນະ ວ່າຄັນໄປໄກໄປດົນເບິດມື້ໄດ້ຢູ່ພຸ້ນນະ ໄປເຄິ່ງມື້ ເມື່ອຍ ໄປໄກເນາະ ເມື່ອຍໄກ. ເລື່ອງຊ່າງເລື່ອງຫຍັງເຮົາກໍຢາກຖາມເພິ່ນຢູ່ ໂດຍ ເຖິງເທື່ອຜູ້ໃຫຍ່ເພິ່ນເຫັນ ຄ່າຊ່າງເທົ່ານີ້ເທົ່ານີ້ ເຖິງເທື່ອມີເພິ່ນຢາກມາຍື່ນມືເຂົ້າມາອີກຫັ້ນນະ ໂດຍ ແຕ່ວ່າຕອນນີ້ກໍຍັງບໍ່ທັນມີດອກ. ມີແຕ່ ເພິ່ນມາກໍຈັ່ງຊິຖາມລົມ ໂດຍ ເຈົ້າຖາມແຫຼະ ມື້ໃດເພິ່ນນັ້ນແຫຼະ ນັດໃຫ້ເພິ່ນມາ ແລ້ວ ໂດຍ ຂ້ອຍຊິຖ່າຍຄລິບຖາມເພິ່ນແຫຼະ ໂດຍ ໃຫ້ທາງຜູ້ໃຫຍ່ເພິ່ນໄດ້ເບິ່ງຫັ້ນນະ. ໂດຍ ເອົາຊ່າງຜູ້ທີ່ເພິ່ນກ້າເຂົ້າກ້ອງໄດ໋ ຊ່າງບາງຄົນເພິ່ນກໍບໍ່ຢາກເຂົ້າໄດ໋. ມື້ນີ້ ແຕ່ວ່າລາວຢູ່ນີ້ລະ ຄືລາວໄປລາວມາ ໃນເຮືອນລາວໃກ້ໆນີ້. ຊ່າງລາງຄົນເພິ່ນກໍບໍ່ຢາກເຂົ້າກ້ອງຫັ້ນນະ. ລາວບໍ່ໄດ້ໄປເຮັດວຽກ ມັນໄປໃຫ້ລູກນ້ອງເຮັດ. ແບບໄປບອກເຂົາແລ້ວເຮັດແນວນີ້ບໍ່? ໂດຍ ລາວໄປໄລ່ ລູກນ້ອງ ລູກນ້ອງກໍໂອເຄຢູ່ບໍ່? ສີມືລູກນ້ອງກໍໄດ້. ໄດ້ຢູ່ ທາງລາວເກັ່ງ. ລາວໄປຫາເງິນຢູ່ໄທ 20 ກວ່າປີ. ຍັງເອີຍ ຕົບໄດ້ຕິ. ລາວໄປອາບນ້ຳ ລາວຄືລາວອາບຢູ່ຫ້ອງນ້ຳຫັ້ນລະກີ້ນີ້. ຫ້ອງນ້ຳ ອາບຫ້ອງນ້ຳ. ອາບຫ້ອງນ້ຳຫັ້ນແຫຼະ ບໍ່ໃຫ້ລາວລົງ ຄືຢ່າໜອງ ຢ້ານລາວພະລາດ. ແຮງແຂງຂ້າງດຽວຢູ່. ແຕ່ວ່າກໍໄດ້ປົງໃໝ່ດອກ. ປົງກໍ ເດືອນ 5 ວ່າຈະໄດ້ປົງ. ກໍຊິເດືອນ 5 ປົງກໍຄືເກົ່າແຫຼະ ອາບນ້ຳກໍໄດ້ຖອດຄືເກົ່ານັ້ນ. ໂດຍ ໄດ້ຖອດ ຄັນບໍ່ໄປໃສເຂົາໃຫ້ຖອດເນາະ ເຂົາບໍ່ໃຫ້ໃສ່ໄວ້. ຄັນນອກຈາກເຮົາຍ່າງແລ້ວເພິ່ນຈັ່ງໃຫ້ໃສ່. ໂດຍ ຄັນເວລາເຮົາຢູ່ເຮືອນ ຫຼືວ່າໄປ ເຮົາກໍຖອດອອກ. ເວລາຢູ່ນອນຢູ່ເຮືອນໄດ້ຖອດ ບໍ່ໄດ້ໃສ່. ຄັນວ່າເອົາຂາຄ້ຳສູງຂຶ້ນນີ້ ເຈົ້າວ່າຊິສະບາຍກວ່ານີ້ໄປຈັກບໍ່? ໂດຍ ມີອັນໃໝ່ໆ ອັນຕົວໃຫຍ່ກໍໄດ້. ຄືບໍ່ໃຫ້ລາວລອງອັນໂຕອັນໃໝ່ ມັນສູງກວ່ານີ້ບໍ່ໂຕນະ? ໂຕໃໝ່ສູງກວ່ານີ້. ລາວຄືບໍ່ລອງເບິ່ງ? ບໍ່ເຄີຍໃສ່ ຢ້ານມັນຫັກເພິ່ນວ່າ. ໂອ້ ຢ້ານໄມ້ຫັກ ເພິ່ນວ່າ. ໄມ້ກໍເຈົ້າບໍ່ເຮັດອັນນະ? ບໍ່ ຂອງເຂົາເອົາມາໃຫ້. ບໍ່ຫັກດອກ ເພິ່ນບໍ່ເຄີຍໃສ່. ຄືບໍ່ລອງເບິ່ງວ່າ ຈັກວ່າໂຕນັ້ນມັນຊິ ອັນນີ້ຊົງຊິເຈັບແອວແທ້ເນາະ. ໂດຍ ມັນຕ່ຳເນາະ. ມັນຕະກີ້ນະສູງຢູ່ ມັນຫ້ຽນລົງແລ້ວຕິ? ມັນລົງ ໂດຍ. ເອົາ ຟັງເບິ່ງ ເພິ່ນວ່າ ໂດຍ ບ່າຍໂມງ ເພິ່ນວ່າ. ໂດຍ. ຈັກຊິແມ່ນບ່າຍໂມງອີ່ຫຼີບໍ່ ຫຼືຈັ່ງໃດແລ້ວ. ຮອດຢູ່ດອກບ່າຍໂມງ. ໃນທາງຕະຫຼາດຫັ້ນ ເຄຍໄວ້ ຫຼືວ່າໄວ້ແຖວນີ້ກໍໄດ້. ບໍ່ ຊິໄວ້ ເຄຍຕ້ອງໄວ້ຫັ້ນແຫຼະ. ໄວ້ທີ່ຂໍ້ໄກ່ຫັ້ນຕິ? ຂ້າງ ໂດຍ. ກໍໃຫ້ຊາຍຊິມາໄວ້ໃກ້ໆ ແຖວນີ້ມັນສູງເດ້. ໄວ້ແຖວນີ້ບໍ່ໄດ້ ໄດ້ຕັນກົກເສົາ ມີແຕ່ຫຍັບໄປເຖາະພຸ້ນແຫຼະ ແຮ່ຊາຍກໍໄດ້. ເອົານີ້ບັດຕັນທາງຫາມເສົາແລ້ວນີ້. ໄປຫາມອອກນີ້ເລີຍແຫຼະນີ້ເນາະ. ແມ່ນ ຄັນວ່ານີ້ກໍຕ້ອງຫາມນີ້ ຫຼືວ່າຖອກພຸ້ນກໍໄດ້ ແຮ່ຊາຍພຸ້ນ. ໂດຍ ເຮົາເຄຍພຸ້ນ ຖອກທາງໜ້ານີ້ແຫຼະ. ແມ່ນ ຖອກທາງໜ້າກໍໄດ້. ກ່ອນໄດ້ແຮ່ໄດ້ຊາຍມາ ແລ້ວກໍໄດ້ບລັອກມາ ແລ້ວກໍເບິ່ງໄປອີກວ່າມັນ ໂດຍ ໂດຍ ມີງົບມາ ມັນ ເພິ່ນໃຫ້ຊື້ອັນໃດ ແລ້ວກໍຈັ່ງຊິໄດ້ຊື້ໄປຕາມທີ່ວ່າ ທາງຈຸດປະສົງຜູ້ໃຫຍ່ເພິ່ນໃຫ້ມານະ. ໂດຍ. ເມື່ອຄືນນີ້ເພິ່ນໂທມາວ່າ ລອງໄປຖາມເບິ່ງແຮ່ເບິ່ງຊາຍເດີ ລົດໜຶ່ງເທົ່າໃດ ເພິ່ນວ່າ. ເພິ່ນບອກນະ. ຄ່ອຍມາທີລະຂັ້ນຕອນເອົາ ຄັນວ່າຊິມາພ້ອມກັນໂລດ ບັດເງິນເຮົາບໍ່ພໍບັດນີ້. ໂດຍ. ຕ້ອງລໍເງິນອີກກ່ອນຫັ້ນນະ. ຄືບລັອກນີ້ກໍວ່າສັ່ງມາ 1000 ກ້ອນນີ້ກໍ 4 ລ້ານພຸ້ນໃດ໋ ບໍ່ແມ່ນໜ້ອຍໃດ໋. ຖືກກ້ອນ 300 ບາດ. 400 ເອີ 4000. 4000 ເນາະ. ແມ່ນ ຂ້ອຍຄິດວ່າ 1000 ນີ້ ເພາະວ່າເຮົາກໍບໍ່ໄດ້ເອົາຂຶ້ນສູງປານໃດ ແອວມັນກໍຈັກວ່າ ພໍດີ ປະມານສອງກ້ອນນີ້ບໍ ປະມານສອງກ້ອນ ແອວມັນນະ ເພື່ອຄານມັນອີກກໍສູງເຕີບ ແອວມັນນີ້ ພໍຢູ່ແລ້ວ. ພໍ ຂ້ອຍຄິດວ່າພໍ ພັນເນາະ ດິນບລັອກບໍ່ຄືດິນຈີ່ເດ້ ດິນຈີ່. ຄິດວ່າພໍຢູ່. ໂດຍ. ຄັນບໍ່ເຫຼືອອີກບໍ່ຈັກ ຫາກເພື່ອເພິ່ນກໍ່ຄັນດ່າງຄັນໄດຫັ້ນແຫຼະ ເພື່ອຫັ້ນນີ້ຫັ້ນແຫຼະ. ຄັນວ່າເຮົາສັ່ງໜ້ອຍ ຂ້ອຍກໍເລີຍວ່າສັ່ງມາບາດດຽວເລີຍ ຂ້ອຍຄິດ. ສັ່ງໜ້ອຍມັນກໍເທີນ. ຫາກຄິດວ່າພໍ ວ່າມັນກໍ ພໍຢູ່ແລ້ວ. ແຕ່ກ່ອນຄັນວ່າເຮົາເຮັດສາມຫ້ອງ ມັນກໍພັນປາຍເດ້ ເຄີຍເຮັດນະ. ອັນນີ້ຄືຄິດວ່າ ຜູ້ໃຫຍ່ເພິ່ນວ່າເອົາ 1000 ກ້ອນນັ້ນແຫຼະ ພໍຢູ່ດອກເພິ່ນວ່າ. ຄືສົມມຸດເສົານີ້ເນາະ ມັນ 3 ແມັດ 50 ເຮົາກໍຊິຝັງລົງປະມານ ບໍ່ນັ້ນປານໃດ ກໍຊິປະມານນີ້ແຫຼະ ບາງທີຫຍັບມາເບິ່ງກັນ ຫຍັບມານີ້ເນາະ ພໍ່ເລເນາະ. ປະມານເຄິ່ງ 50 ເຊັນ. ເພິ່ນເອົາລົງກໍຊິປະມານນີ້ເນາະ. ໂດຍ. ຝັງລົງກໍເອົາໄປກໍ່ຂຶ້ນອີກກໍພໍນີ້. ເບິ່ງຊ່າງເພິ່ນແຫຼະ ເພິ່ນຫານເອງເພິ່ນເນາະ. ກໍຂ້ອຍຊິບໍ່ເອົາ 4 ແມັດນະ ມັນເປັນເຮືອນສອງຫ້ອງ ແລ້ວຄັນເອົາ 4 ແມັດນະ ມັນຂີ້ລ້າຍ ຝັງລົງກໍເລິກ ມັນສູງ ມັນສູງໂພດຫັ້ນນະ ກໍເລີຍວ່າ ຜູ້ໃຫຍ່ເພິ່ນວ່າເອົາ 3 ແມັດ 50 ນະພໍແລ້ວ ເພິ່ນວ່າ. ເນາະ. ຄັນວ່າເຮືອນຫຼັງໃຫຍ່ອະ 4 ແມັດ ຂ້ອຍເຄີຍຊື້ຫະ. ບັດ 4 ແມັດກໍຝັງລົງ ບໍ່ແມ່ນຕື້ນໃດ ບັກເລິກ ເຄິ່ງແມັດ. ເຄິ່ງແມັດ. ແລ້ວພັດໃຜຊະ? ນ້ອງຊາຍເລີຍ. ອໍ ລາວວ່າຊ່າງນະ. ບໍ່ ຊ່າງຢູ່ຫັ້ນ. ເຫັນທາງຜູ້ໃຫຍ່ເພິ່ນວ່າ ຄັນວ່າຕັ້ງ ເພິ່ນກໍຢາກສີຖອຍໆ ຫຍັບໄປທາງເຮືອນເກົ່າເຈົ້າແດ່ ເພິ່ນວ່າ. ໂດຍ ເພິ່ນເວົ້ານະ ເພິ່ນວ່າບໍ່ຢາກໃຫ້ຖອຍມາບັນໄດ ເພິ່ນວ່າ. ອອກໄປທາງໜ້າ ຍ້ອນ ແມ່ນ ເພິ່ນຢາກໃຫ້ອອກທາງໜ້າອີກໜ້ອຍ. ໂດຍ ເພິ່ນວ່າ ໂດຍ ກໍໄດ້ ຍ້ອນໄປພີ້ກໍໄດ້ ແຕ່ໃກ້ໆ ພຸ້ນແຫຼະ ກໍເອົາຕົວນັ້ນລົງ. ແມ່ນ ບັດເຮົາແລ້ວ ແລ້ວເຮົາຈັ່ງມ້າງຕົວນັ້ນລົງ ໂດຍ ລາວວ່າ. ໂດຍ ເອົາໄປຮອດນັ້ນກໍໄດ້ພໍດີ. ໂດຍ ຄັນເຮົາຊິຫຍັບມາພີ້ລະ ມັນພັດຄື ມັນຄືໄກໂພດ ມັນແນມຫາບໍ່ເຫັນ ມັນບໍ່ງາມ ລາວວ່າ. ໂດຍ. ລາວວ່າຫຍັບໄປອີກຈັກໜ້ອຍລະ ເບິ່ງໃຫ້ຊ່າງເພິ່ນແທກເພິ່ນຫຍັງເບິ່ງກ່ອນ ໃຫ້ເຄື່ອງຂອງມັນໄດ້ຄົບກ່ອນ. ເອົາຫວ່າງນີ້ໄປນີ້ພໍດີ. ແມ່ນ. ບິດໄປນີ້. ໃຫ້ຫຍັບໄປອີກໜ້ອຍ ຕັ້ງລະເທື່ອບັດລູກເຕົ້າເຂົາໃຫຍ່ເປັນແສດເປັນສາວມາ ເຂົາຢາກຕໍ່ອອກທາງຫຼັງ. ໂດຍ ເຂົາຢາກເຮັດໃໝ່ຂອງເຂົາເນາະ. ແມ່ນ ເຂົາຢາກຕໍ່ອອກວ່າ ໃຫ້ມັນກວ້າງອີກ ກໍຍັງອີກຫັ້ນນະ. ໂດຍ ມັນໄດ້. ຕັ້ງເທື່ອຢູ່ໄກແລ້ວ ໂອ້ຍ ຢາກປຸກຮ້ານຄ້າເດ້ ແຖວຊ່ວງຊິສຳບາຍແທ້ ລູກເຕົ້າ ບັດເຂົາໃຫຍ່ມາເນາະ. ໂດຍ ເວົ້າບໍ່ໄດ້ ບັດເຂົາໃຫຍ່. ແມ່ນ ບັດເຂົາໃຫຍ່ ບໍ່ມີ ເທື່ອເຂົາຫາເງິນຫາຄຳໄດ້. ໂດຍ ຄົນເຮົາມັນບໍ່ແນ່ນອນເດ້. ພໍ່ແມ່ບໍ່ມີ ແຕ່ລູກເຮົາກໍສະຫຼາດເນາະ. ແມ່ນ ຮຽນເກັ່ງໄດ້. ຕັ້ງເທື່ອພໍ່ແມ່ບໍ່ພາມີ ບັດລູກເຂົາສະໝອງດີກວ່າເຮົາ ບັດເຂົາມີ ໂດຍ ກໍມີຫັ້ນນະ. ໂດຍ ມັນບໍ່ແນ່ນອນ. ຊີວິດຄົນເຮົາເພິ່ນກໍຍັງວ່າຢູ່ ບັດຂຶ້ນກໍຢ່າຫຼົງ ບັດລົງກໍຢ່າທໍ້ ເພິ່ນຍັງວ່າ ມັນກໍມີຂຶ້ນມີລົງເນາະ. ໂດຍ ມັນກໍແນວນີ້ແຫຼະພີ່ນ້ອງເອີຍ. ເອົາ ລໍຟັງເບິ່ງ ໂດຍ ພີ່ນ້ອງເອີຍ. ລໍດິນບລັອກມາ. ລໍດິນບລັອກມາ. ຊິເຮັດແບບອະນາໄມໄວ້ຖ້າ ບ່ອນໄວ້ບ່ອນ ແມ່ນຫັ້ນແຫຼະ ໄປບໍ່ໃຫ້ໄວ້ຕັນທາງເສົາ. ໂດຍ. ໂດຍ. ບໍ່ຕັນດອກນີ້. ແມ່ນນີ້ແຫຼະ ມີແຕ່ເບິ່ງ ຍັງເບິ່ງກ່ອນ ໃສບ່ອນເຈົ້າວ່າຊິໄວ້? ໂອ້ ທາງພີ້ບໍ່? ທາງພີ້ເດ້. ຈະເອົາເຟືອງອອກ. ຢ່າມັນແຫຼະ ເຟືອງມັນຊິເປັນຫຍັງ? ບໍ່ລະ ຊິອະນາໄມອອກ. ຊິໄວ້ນີ້ບໍ່? ໂດຍ. ມັນຈັ່ງບໍ່ເກະກະເນາະ. ໂດຍ ເອົາເຂົ້າໄວ້ນີ້ໄດ້ນີ້. ມັນກໍຊິໝໍ້ຫວ່າງເຮັດແດ່. ນີ້ ເອົາໄວ້ນີ້ເນາະ ລະ ໂດຍ ຈົນກວດເຟືອງມ້ຽນນັ້ນນະ. ເອົາໄມ້ໄວ້ ເຟືອງກໍບໍ່ເຫັນ ເອົາເຟືອງໝົກໄວ້ໃຫ້ງົວເຂົາເຈົ້າ. ກົກຕານນີ້ກິ້ງໄປກໍບໍ່ໄດ້ໄດ້ໜັກເນາະ. ຍັງຊິຕັດຢູ່ໄດ໋ນີ້. ຄັນກິ້ງໄດ້ຜູ້ໄວ້ຕາມແຄມຮົ້ວພຸ້ນເນາະ. ວ່າຊິຕັດອອກຢູ່. ຍັງຊິຕັດຢູ່. ໂດຍ ໄວ້ກິນດ້ວງມັນ. ຕັດເຮັດແນວເຮັດຕັ້ງນັ່ງ. ຄັກເດ້ຜູ້ລາວເຮັດລຽງຊິໄລ່ ເຮັດໄວ້ຕາມຮົ່ມຕາມເງົາເນາະ. ໂດຍ. ບັດມັນຫ້າວມັນກໍແຂງເບິດແຫຼະ. ເຮັດໄວ້ຕາມຮົ່ມຕາມເງົາພໍນັ່ງຢູ່ໄດ໋. ໂດຍ. ໝູ່ຄູ່ມາຫຼິ້ນເນາະ. ໂດຍ. ຕັດອອກໄດ້ຫຼາຍອັນຢູ່ ຍັງອີກສາມສີ່ບໍ່ທ່ານ. ໂອ້ ພຸ້ນນີ້ຮົ້ວລາວ. ຫາກໍເຮັດເຊົ້ານີ້. ເຮັດແລ້ວເຊົ້ານີ້. ໂດຍ ເຮັດແລ້ວກໍບົງຜັກນຳ. ເຮັດແລ້ວແລ້ວກໍບົງຜັກ. ໂດຍ. ເບິ່ງຍ່າງມາເບິ່ງຄືກັນ. ເດ້ ເຮືອນອ້າຍດອນນີ້ເດ້ ແນວປາກເຫັດລາວ. ນີ້ເດ້ ໄກ່ມັນກໍເຂົ້າບໍ່ໄດ້ເນາະ. ໂດຍ ເຮັດປະຕູທາງນີ້ພ້ອມອີກບາດ. ທາງນີ້ແຫຼະມັນສະບາຍເນາະ. ໂດຍ. ບັດເຮົາດຶງນ້ຳດຶງຫຍັງເຮົາກໍມັດມ້ຽນ. ແຕ່ກໍມີແຕ່ອອກທາງດຽວ. ທາງນີ້ນຳແຫຼະ ເວລາເຮົາມາມັນສະບາຍ. ໂດຍ. ຜູ້ລາວແຮງຜູ້ພຸ້ນບໍ່ມີຂາຫັ້ນແຫຼ້ວ. ເຮັດປະຕູໃຫ້ເລີຍມື້ເຊົ້ານີ້. ເດ້ ຜັກລາວຫ່ຽວຢູ່ແຍະຢູ່. ບົງບໍ່ທັນແລ້ວເຄິ່ງດຽວ. ຕອນແລງບົງຕໍ່ເນາະ. ໂດຍ ມັນແດດແລ້ວບໍ່ໄດ້ບົງ. ເອີ ໂຕນີ້ກໍໄດ້ ບົງໄປນຳແລ້ວກໍໄດ້. ຜູ້ຢູ່ກຸງເທບກໍຖາມຢູ່ກີ້ນີ້ ປູກຜັກຢູ່ບໍ່? ປູກຢູ່ ປູກຜັກບົ້ງວ່າ. ເດ້ ຜັກບົ້ງກໍຍັງບໍ່ທັນພໍຂາຍຢູ່. ໂດຍ. ຈັກຍາມໃດຊິພໍຂາຍ ນານໃຫຍ່ແທ້ເນາະ. ຜັກເທົ່ານີ້ກໍຂາຍໄດ້ເດ້ ມັນຫັກ ຊິນດາດເຂົາເອົາແລ້ວ ມັນຫັກ ມັນຍັງນ້ອຍ. ມັນນ້ອຍເນາະ. ໂດຍ. ຢ່າງໜ້ອຍກໍຂຶ້ນປະມານຄ່າສອບເດ້. ມັນນັ້ນໄດ້ໂລເນາະ. ໂດຍ. ບໍ່ໄດ້ຫົດຝຸ່ນບໍ່? ໃສ່ແລ້ວເດ້. ໃສ່ຝຸ່ນແລ້ວ ໝູ່ມື້ກ່ອນ. ໂອ້ ນີ້ ຊິໄດ້ໝ່ອງ 20 ໂລໄດ້ເບິດນີ້. ໂອ້ຍ ໃຫ້ມັນໃຫຍ່ກວ່ານີ້ກ່ອນເນາະ. ໂດຍ. ໃຊ້ຫວ່ານເພີ່ມແລ້ວບໍ່? ຍັງ ເຂົາເອົາບໍ່ຫຼາຍ ເອົາເທົ່ານັ້ນ ເຂົາເອົາອອກຈັ່ງຊິໄດ້ຫວ່ານໃໝ່. ບໍ່ໄດ້ ເຮົາຫວ່ານຊ້ອນໄວ້ໃຫ້ຢູ່. ຊິຫວ່ານຕົວເທິງເລີຍ ຊິເອົາຜັກນີ້. ສາພີ່ນ້ອງ ຄລິບນີ້ກໍຂໍຈົບກ່ອນເນາະ ຈັ່ງໃດຈັ່ງຕໍ່ກັນຄລິບໜ້າພຸ້ນແຫຼະ. ໂດຍ ສະບາຍດີເດີ. ໂດຍ. ພີ່ນ້ອງເອີຍເນາະ ລໍບລັອກກ່ອນພີ່ນ້ອງເອີຍ ລໍບລັອກກ່ອນ. ຈັ່ງໃດກໍສຳລັບຄລິບນີ້ກໍຂອບຄຸນທຸກຄົນທີ່ເຂົ້າເບິ່ງເຂົ້າຊົມ ຄອຍຕິດຕາມ ແລ້ວກໍໃຫ້ກຳລັງໃຈເນາະ. ລາພາຈາກໄປກ່ອນເດີພີ່ນ້ອງເດີ ພົບກັນຄລິບໜ້າ ສຳບາຍດີ.